ຍ້ອນມີພັກນຳພາທີ່ສະຫຼາດສ່ອງໃສ, ມີຄວາມຮູ້ຄວາມສາມາດ, ຈຶ່ງເຮັດໃຫ້ການປະຕິວັດຊາດປະຊາທິປະໄຕໃນເມື່ອກ່ອນໄດ້ຮັບໄຊຊະນະ, ປະເທດຊາດມີຄວາມສະຫງົບ, ປະຊາຊົນຮັ່ງມີເຂັ້ມແຂງ, ປະເທດຊາດຈະເລີນຮຸ່ງເຮືອງ, ເຮັດໃຫ້ຊື່ສຽງຂອງລາວສູງເດັ່ນຂຶ້ນໃນເວທີພາກພື້ນ ແລະ ສາກົນ. ເນື່ອງໃນໂອກາດສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວ ຄົບຮອບ 70 ປີ, ວັນທີ 22 ມີນາ ປີ 1955 ຫາວັນທີ 22 ມີນາ ປີ 2025, ທ່ານ ໄຊຍະລາດ ພົງຍາລັກ ຫົວໜ້າກົມພິພິທະພັນໄກສອນພົມວິຫານ ແລະ ອະນຸສອນສະຖານຜູ້ນຳປະຕິວັດ ໃຫ້ສຳພາດຕໍ່ຜູ້ສື່ຂ່າວວິທະຍຸກະຈາຍສຽງແຫ່ງຊາດ. ໃນປີນີ້ກໍຖືວ່າເປັນປີທີ່ມີຄວາມໝາຍສຳຄັນຂອງພັກຂອງຊາດເຮົາ. ທີໜຶ່ງແມ່ນວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ອັນທີສອງ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ແລະ ວັນຊາດທີ 2 ທັນວາ ຄົບຮອບ 40 ປີ. ຂ້າພະເຈົ້າມີຄວາມຮູ້ສຶກວ່າ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ທີ່ມີກຽດສະຫງ່າ ນັບຕັ້ງແຕ່ໄລຍະຕໍ່ສູ້ກູ້ຊາດຕ້ານຈັກກະພັດ ລາເມືອງຂຶ້ນແບບເກົ່າແບບໃໝ່, ນຳພາປະເທດຊາດຕໍ່ສູ້ຈົນໄດ້ຮັບໄຊຊະນະ ແລະ ສະຖາປະນາເປັນປະເທດ ສປປ ລາວເຮົາ ໃນວັນທີ 2 ທັນວາ 1975 ເປັນຕົ້ນມາ, ເຫັນວ່າພັກເຮົາມີຄວາມສະຫຼາດສ່ອງໃສເນາະ ໃນການຈັດຕັ້ງນຳພາວຽກງານດັ່ງກ່າວ, ເຊິ່ງເມື່ອກ່ອນກໍແມ່ນປະທານໄກສອນ ພົມວິຫານຂອງພວກເຮົານີ້ແຫຼະ ເປັນຜູ້ນຳພາໂດຍກົງເນາະ. ອັນນັ້ນແມ່ນ ຕໍ່ມາກໍແມ່ນໄລຍະນຳພາປະເທດຊາດໃນການພັດທະນາສ້າງສາປະເທດຊາດ, ພັກເຮົາກໍໄດ້ມີຄວາມເອົາໃຈໃສ່ ໝູນໃຊ້ທິດສະດີມາກເລນິນ ແນວຄິດໄກສອນ ພົມວິຫານ ເຂົ້າໃນການພັດທະນາສ້າງສາປະເທດຂອງພວກເຮົາໃນໄລຍະໃໝ່ນີ້ ຖືວ່າສັງເກດເຫັນວ່າປະເທດເຮົາມີຄວາມຈະເລີນຮຸ່ງເຮືອງ ແລະ ກໍໄດ້ຮັບການພັດທະນາຂຶ້ນເປັນກ້າວໆ. ໃນນາມຂ້າພະເຈົ້າເນາະ ທີ່ວ່າຮັບຜິດຊອບວຽກງານດັ່ງກ່າວນີ້ ຕະຫຼອດໄລຍະ 1 ປີຜ່ານມາ ກໍເຫັນວ່າວຽກງານພິພິທະພັນອະນຸສອນສະຖານຂອງພວກເຮົາກໍໄດ້ຮັບການພັດທະນາຫຼາຍຂຶ້ນເນາະ, ນັບຕັ້ງແຕ່ພວກເຮົາໄດ້ຮັບການສ້າງຕັ້ງຂຶ້ນ ພາຍຫຼັງທີ່ປະທານໄກສອນ ພົມວິຫານໄດ້ເສຍຊີວິດເນາະ, ກົມການເມືອງສູນກາງພັກເພິ່ນກໍໄດ້ຕົກລົງໃຫ້ສ້າງຫໍພັນໄກສອນ ພົມວິຫານ ອະນຸລັກຮັກສາອະນຸສອນສະຖານຂອງເພິ່ນ ເພື່ອໄວ້ເປັນບ່ອນສຶກສາຮ່ຳຮຽນຄົ້ນຄວ້າຂອງພະນັກງານສະມາຊິກພັກເນາະ, ນັກຮຽນນັກສຶກສາ ຕະຫຼອດເຖິງແຂກທັງພາຍໃນ ແລະ ຕ່າງປະເທດເນາະ. ກໍລວມແລ້ວພາຍຫຼັງ ນັບແຕ່ມື້ນັ້ນມາ ພວກເຮົາກໍໄດ້ມີຫຼາຍຜົນງານຫຼາຍດ້ານ ຢູ່ເຂດອະນຸສອນສະຖານ ພວກເຮົາໄດ້ອະນຸລັກຮັກສາທຸກຢ່າງແມ່ນຢູ່ໃນສະພາບປົກກະຕິເໝືອນເດີມ ຄືເພິ່ນຍັງມີຊີວິດຢູ່ເນາະ. ແລ້ວຕໍ່ມາພວກເຮົາກໍໄດ້ເປີດຫ້ອງວາງສະແດງຊີວິດພາລະກິດຂອງປະທານໄກສອນ ພົມວິຫານເນາະ, ກໍໃນໂອກາດວັນເກີດຂອງເພິ່ນຄົບຮອບ 75 ປີຜ່ານມາພຸ້ນເນາະ. ຊັ້ນແຫຼະ ພວກເຮົາກໍໄດ້ສືບຕໍ່ສ້າງຫໍພິພິທະພັນໄກສອນ ພົມວິຫານນີ້ເນາະ, ກໍມາສຳເລັດໃນປີ 2000 ໄດ້ເປີດບໍລິການຮັບໃຊ້ຢ່າງເປັນທາງການ ແລ້ວກໍໄດ້ຮັບການນິຍົມຊົມຊອບ, ໄດ້ຮັບການຍ້ອງຍໍຊົມເຊີຍຈາກພັກລັດຖະບານເປັນຢ່າງດີ. ພວກເຮົາກໍໄດ້ຄຸ້ມຄອງເປັນເຈົ້າການໃນການໂຄສະນາເຜີຍແຜ່ແບບແຜນການດຳລົງຊີວິດ, ແບບແຜນການຊີ້ນຳນຳພາຂອງທ່ານໄກສອນ ພົມວິຫານ ໃຫ້ທັງທົ່ວພັກ, ທົ່ວລັດ, ທົ່ວປວງຊົນ ໄດ້ເຂົ້າມາຢ້ຽມຊົມສຶກສາຮຽນ. ນອກຈາກນີ້ເນາະ ວຽກພວກເຮົາກໍຍັງຊ່ວຍທ້ອງຖິ່ນໃນການຄຸ້ມຄອງອະນຸລັກຮັກສາບັນດາອະນຸສອນຕ່າງໆຂອງປະທານໄກສອນ ພົມວິຫານ ກໍຄືການນຳຕ່າງໆ ເປັນຕົ້ນວ່າຢູ່ເມືອງວຽງໄຊ ແຂວງຫົວພັນເນາະ, ບັນດາຖ້ຳຕ່າງໆເນາະ ພວກເຮົາກໍໄດ້ຊ່ວຍໃນການອະນຸລັກຮັກສາ ແລ້ວກໍເປີດອະນຸສອນສະຖານດັ່ງກ່າວ. ຊຶ່ງປັດຈຸບັນນີ້ພວກເຮົາກໍ ທາງເຮົາກໍຍັງໄດ້ຊ່ວຍແນະນຳທາງດ້ານວິຊາການເຂົາເຈົ້າຢູ່ເນາະ. ທາງສະຫວັນນະເຂດ ພວກເຮົາກໍໄດ້ສ້າງຕັ້ງອະນຸສອນສະຖານຂອງອະນຸສອນສະຖານປະທານໄກສອນຢູ່ສະຫວັນນະເຂດ. ໃນນັ້ນພວກເຮົາຈະດຳເນີນໃນການອະນຸລັກຮັກສາສິ່ງທີ່ເປັນອະນຸສອນໃຫ້ປະທານໄກສອນ ເປັນຕົ້ນວ່າຢູ່ບ້ານເກີດເມືອງນອນຂອງເພິ່ນ ຢູ່ບ້ານອາເຊັງຫັ້ນ. ໃນວຽກຂອງພວກເຮົາທີ່ຕິດພັນຫັ້ນເນາະ ກໍພວກເຮົາ ບັນດາອະນຸສອນການນຳຕ່າງໆ ກໍອະນຸສອນປະທານສຸພານຸວົງເນາະ ປະທານສະຫວັນ ພວກເຮົາກໍໄດ້ຈັດຕັ້ງການອະນຸລັກຮັກສາເຂດດັ່ງກ່າວໃຫ້ເປັນສິ່ງອະນຸສອນໃຫ້ແກ່ການນຳປະຕິວັດຫັ້ນ. ແລະ ວຽກໜຶ່ງອີກທີ່ແບບພົ້ນເດັ່ນຂອງພວກເຮົາລະແມ່ນໄດ້ສ້າງຮູບປັ້ນເນາະ ຮູບຫຼໍ່ຂອງບັນດາການນຳຮຸ່ນທຳອິດຂອງພັກເຮົາເນາະ ລຸ້ນກົມການເມືອງລຸ້ນທຳອິດຫັ້ນເນາະ ເປັນຮູບຢືນຂະໜາດຕ່າງໆ ຕິດໄປສະຖິດໄວ້ຢູ່ບັນດາແຂວງຂອງບ້ານເກີດເມືອງນອນຂອງເພິ່ນເນາະ. ມີເຈັດທ່ານ ແລະ ອັນໃໝ່ໆທີ່ພວກເຮົາໄດ້ຕະຫຼອດໄລຍະປີໜຶ່ງຜ່ານມານີ້ ວຽກຂອງພວກເຮົາລະແມ່ນ ໂດຍໄດ້ຮັບການມອບໝາຍຈາກຂັ້ນເທິງນັ້ນແຫຼະເນາະ ພວກເຮົາກໍໄດ້ຄົ້ນຄວ້າຈັດວາງສະແດງໃນໂອກາດສະເຫຼີມສະຫຼອງວັນເກີດປະທານຄຳໄຕ ສີພັນດອນ ຄົບຮອບ 100 ປີເນາະ ໃນປີຜ່ານມານີ້ເນາະ ກໍຖືວ່າໄດ້ຮັບຜົນສຳເລັດເນາະ ແລ້ວກໍຈະໄດ້ສືບຕໍ່ເນາະ ຄົ້ນຄວ້າຊີວິດການເຄື່ອນໄຫວຂອງບັນດາອະດີດເລຂາທິການໃຫຍ່ຂອງພັກເຮົານີ້ ໂດຍການມອບໝາຍຈາກຂັ້ນເທິງ. ອັນນັ້ນເພິ່ນໃຫ້ເລັງໃສ່ສາມເລຂາທິການໃຫຍ່ລຸ້ນສືບທອດນີ້ ກໍຊິມີທ່ານ ຈຸມມາລີ ໄຊຍະສອນ, ທ່ານ ບຸນຍັງ ວໍລະຈິດ ເນາະ ແລ້ວກໍທ່ານ ທອງລຸນ ສີສຸລິດ. ພວກເຮົາກຳລັງຄົ້ນຄວ້າວາງແຜນ ແລະ ໃນໂອກາດ 3 ວັນບຸນປະຫວັດສາດນີ້ເນາະ ເພິ່ນກໍໄດ້ມອບໝາຍໃຫ້ພວກເຮົາຈັດວາງສະແດງຮູບພາບກ່ຽວກັບມູນເຊື້ອການເຕີບໃຫຍ່ຂະຫຍາຍຕົວຂອງພັກຕະຫຼອດໄລຍະ 70 ປີ ແລະ ເປົ້າໝາຍເຂົ້າຊົມນີ້ເນາະ ພວກເຮົາກໍຈະໄດ້ເຮັດໜັງສືແຈ້ງການໃຫ້ບັນດາກະຊວງ, ອົງການ ຕະຫຼອດຮອດພໍ່ແມ່ປະຊາຊົນຫັ້ນແຫຼະ ໄດ້ເຂົ້າມາທ່ຽວຊົມຕາມອັດທະຍາໄສ ແລະ ມີພະນັກງານວິຊາການຈະນຳພາທ່ຽວຊົມ ແລະ ອະທິບາຍເຫດການຕ່າງໆໃຫ້ຟັງ. ສະເພາະຄົນລາວແມ່ນບໍ່ໄດ້ເສຍຄ່າ, ບໍ່ເສຍຄ່າ. ແຂກຕ່າງປະເທດແມ່ນເກັບປີ້ເນາະ ເກັບປີ້ 5,000 ກີບ. ອັນນີ້ພວກເຮົາຍັງຮັກສາລາຄາເກົ່າຢູ່, ພວກເຮົາກໍຍັງບໍ່ໄດ້ເພີ່ມ. ກະອີກເທື່ອໜຶ່ງເນາະ ໃນນາມຜູ້ຮັບຜິດຊອບຢູ່ນີ້ເນາະ ກະຂໍເຊີນຊວນເນາະ ບັນດາທ່ານເນາະ ພະນັກງານ, ທະຫານ, ຕຳຫຼວດ, ສະມາຊິກພັກເນາະ ຕະຫຼອດເຖິງມວນຊົນທົ່ວໄປເນາະ ແຂກທັງພາຍໃນ ແລະ ຕ່າງປະເທດ ກໍໄດ້ເຂົ້າມາເນາະ ທ່ຽວຊົມ ແລະ ສຶກສາຮ່ຳຮຽນເນາະ ຄົ້ນຄວ້າກ່ຽວກັບບົດບາດການນຳພາຂອງພັກເຮົາເນາະ ການຈັດວາງສະແດງຂອງພວກເຮົາ ນອກຈາກວ່າວາງສະແດງ 3 ວັນບຸນປະຫວັດສາດແລ້ວ ກະຫໍພິພິທະພັນໄກສອນພົມວິຫານ ພວກເຮົາກໍໄດ້ເປີດເປັນປົກກະຕິເນາະ ຮັບແຂກເຂົ້າທ່ຽວຊົມປົກກະຕິເນາະ ເພື່ອຢາກໃຫ້ ຮຽກຮ້ອງໃຫ້ທຸກພາກສ່ວນຫັ້ນແຫຼະ ເຂົ້າມາທ່ຽວຊົມ ຫາເວລາມາເບິ່ງມາຊົມເນາະ. ພວກເຮົາກໍຈະຮັບແຂກທຸກມື້ຕາມໂມງລາຊະການ ຕອນເຊົ້າກໍ 8 ໂມງຫາ 12 ໂມງ, ຕອນບ່າຍກໍ 13 ໂມງຫາ 16 ໂມງ ຕາມໂມງລາຊະການເນາະ. ວັນເສົາວັນອາທິດພວກເຮົາລະພັກເນາະ.